ວັນທີ 16 ທັນວານີ້, ກອງພັນໃຫຍ່ 703 ໄດ້ປະກາດການແຕ່ງຕັ້ງມອບໝາຍໜ້າທີ່ຂັ້ນຮອງພະແນກການ, ຊ່ວຍວຽກຂະແໜງການ, ໝວດໝູ່ ໂດຍການເປັນປະທານຂອງສະຫາຍພັນເອກ ເພັງຄຳ ສຸຂຸນສັກດາ ຫົວໜ້າການເມືອງກອງພັນໃຫຍ່ 703, ມີສະຫາຍພັນໂທ ວົງເດືອນ ບຸດຈະເລີນ ຫົວໜ້າພະແນກພະນັກງານກອງບັນຊາການທະຫານອາກາດ, ມີຄະນະພັກຄະນະບັນຊາພະແນກການ, ຂະແໜງການ, ກອງພັນ ແລະ ກອງຮ້ອຍເອກະລາດ ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວກອງພັນໃຫຍ່ເຂົ້າຮ່ວມ. ສະຫາຍພັນໂທ ວົງເດືອນ ບຸດຈະເລີນ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າພະແນກພະລາທິການ ຂຶ້ນກັບກອງພັນໃຫຍ່ 703 ກອງບັນຊາການທະຫານອາກາດ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາ ໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ, ອີງຕາມການສະເໜີຂອງກົມໃຫຍ່ພະລາທິການກອງທັບ, ອີງຕາມການຄົ້ນຄວ້າ ແລະ ນຳສະເໜີຂອງກົມພະນັກງານ, ກົມໃຫຍ່ການເມືອງກອງທັບ ຕົກລົງແຕ່ງຕັ້ງສະຫາຍພັນຕີ ບຸນເດດ ພົມມະລາ ເປັນຮອງຫົວໜ້າພະແນກພະລາທິການກອງພັນໃຫຍ່ 703 ກອງບັນຊາການທະຫານອາກາດ. ໃນນີ້ຍັງໄດ້ຜ່ານຂໍ້ຕົກລົງຂອງກອງພັນໃຫຍ່ 703 ວ່າດ້ວຍການຖອນ ແລະ ມອບໝາຍໜ້າທີ່ໃຫ້ນາຍທະຫານ ແລະ ຜ່ານຂໍ້ຕົກລົງວ່າດ້ວຍການມອບໝາຍໜ້າທີ່ໃຫ້ນາຍທະຫານ ແລະ ພົນທະຫານທີ່ຮຽນຈົບມາໃໝ່ ແລະ ແຕ່ງຕັ້ງຂັ້ນກອງຮ້ອຍ, ໝວດໝູ່ ຢູ່ກອງພັນ, ກອງຮ້ອຍເອກະລາດທີ່ຂຶ້ນກັບກອງພັນໃຫຍ່ 703 ຈຳນວນໜຶ່ງຕື່ມອີກ. ໂອກາດນີ້ ສະຫາຍພັນເອກ ຄຳສຸກ ຄຸນສັກດາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ພ້ອມກັນຍົກສູງພາລະບົດບາດໜ້າທີ່ການເມືອງຂອງຕົນ ແລະ ປັບປຸງແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງ, ແທດເໝາະກັບສະພາບຕົວຈິງຂອງກົມກອງ, ໄປພ້ອມກັບການຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເອົາໃຈໃສ່ຍົກສູງລະດັບຄວາມຮູ້, ຄວາມສາມາດຂອງຕົນໃຫ້ສູງຂຶ້ນ, ເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.